ແຕ່ຊິວ່າຫົວໜ້າໜ່ວຍມັນກໍກົມໆ ຊິວ່າບໍ່ແມ່ນເດີ ຄົນລະໜ່ວຍເດ້. ຕົວຢ່າງຄືຢູ່ບ້ານນີ້ປຶບເນາະ ເຮົາປັ້ນຄົນຜ່ານມາ ຈະວ່າຕົວໃດ 3 ປີ ມັນມີເບິດ ຄືເຮົາສ້າງຄົນມາແຕ່ເລີ່ມຕົ້ນ ລະບົບມັນຜູກໂຍງ P125 ບໍ່ໄດ້ ແຕ່ເຮົາບໍ່ໄດ້ສົນໃຈ ບໍ່ໄດ້ສົນໃຈເຂົາ ກໍບໍ່ເປັນຫຍັງ ສ້າງໃໝ່. ຖ້າບໍ່ໄດ້ຍາກດອກ ຄັນປັ້ນຫົວຈັກສາມຄົນເຂົ້າໃຈ ສາມຄົນໄປນຳອີກສາມຄົນ ບໍ່ໄດ້ຍາກຈັ່ງນີ້ນະ ເຂົາຮື້ໃໝ່ເລີຍສະບາຍ ລະບົບບໍລິສັດນະ ມັນບໍ່ໄດ້ຍາກ. ກໍຄືແຕ່ລະບົບມັນຍັງເໝືອນເດີມເບິດ ແຕ່ວ່າຄົນບໍ່ຍອມເຂົ້າໃຈໄປເຮັດຊື່ໆ ເອົາແຕ່ເຈົ້າຂອງນີ້ກໍມິດ ບັດຍາມຂາຍໄດ້ມັນກໍໄດ້ ຍາມຂາຍບໍ່ໄດ້ເຈົ້າກໍຈອດ. ກໍທຳມະດາມັນ ທຸລະກິດມັນຕ້ອງມີກິນຕະຫຼອດ ເຮັດຈັ່ງໃດມັນຕ້ອງມີແຜນເນາະ. ສະນັ້ນມາເບິ່ງຊະ ໝາຍວ່າຜູ້ໃດທີ່ເປັນເສື້ອດຳແຂບແດງຫັ້ນເດ້ ແລ້ວເຂົາມີໃບຢັ້ງຢືນຢູ່ໃນບ້ານນັ້ນ ຄົນຂອງເຮົາ ລົງເຂົາ ເຂົາຈະເປັນຫົວໜ້າໜ່ວຍບໍ່? ເຂົາເປັນຫົວໜ້າໜ່ວຍມີໜ້າທີ່ກໍຄືເຮັດບັນຊີ ເຮັດອີ່ຫຍັງໃຫ້ກັບເຮົາ ກັບໜ່ວຍງານນີ້ແຫຼະ ກັບບໍລິສັດນີ້ແຫຼະ. ແລ້ວກໍເອົາຄົນມານັ່ງຟັງ ຫ້າຄົນຢູ່ເຮືອນເຈົ້າ ເຂົາໄປອະທິບາຍໃຫ້ເຂົ້າໃຈ ກໍສະໝັກໃນລະບົບເຈົ້ານະ ລະບົບເຈົ້າ ເຈົ້າດູແລຕົວນັ້ນຊື່ໆຫັ້ນ ຍອດຂາຍຕ່າງໆທີ່ເປັນຄະແນນເກີດຂຶ້ນໃນໜ່ວຍງານຫັ້ນ ເຈົ້າມີແຕ່ເຮັດບັນຊີກັບລວມຄົນຊື່ ເຈົ້າໄດ້ 30% ທຸກ 3 ເດືອນ. ຕົວ 10 ຂໍ້ ຕົວຂໍ້ອື່ນທີ່ເວົ້າຜ່ານມາ ເຂົາເຈົ້າເຮັດໄດ້ຄືເກົ່າ. ຕົວນີ້ຈະເປັນຫົວໜ້າຊື່ໆ ແລະເຮັດວຽກນຳ ເຂົ້າໃຈບໍ່? ໄດ້ 30% ແຕ່ວ່າເຈົ້າຕ້ອງເປັນຕຳແໜ່ງ group leader. ຄັນເຈົ້າເປັນຕຳແໜ່ງ team leader ກໍຄືເສື້ອນີ້ ນີ້ ເສື້ອຂາວ ຄໍມ່ວງນີ້ ເຂົາຈະເປັນຕອນມີໃບຢັ້ງຢືນນີ້ ເຂົາຈະບໍ່ຈ້າງວັນທີ 8 ເຫັນບໍ່? ມັນມີຂໍ້ມັນເບິດເດ້. ເຈົ້າຊິໄດ້ 50% ຂອງເຮັດບັນຊີກັນໃນນາມຫົວໜ້າເນາະ. ຄັນຈະເປັນ supervisor ນີ້ ເສື້ອທີ່ເຮົາໃສ່ ເສື້ອທີມແມ່ນບໍ່ ທີ່ມັນດຳ ອັນນັ້ນໝາຍຄວາມວ່າເຈົ້າໄດ້ 75% ຂອງການເປັນຫົວໜ້າໜ່ວຍ. ຄືຕົວຢ່າງຄື ອັນນີ້ເສື້ອຄືແມ່ເປດໃສ່ ຄືເສື້ອ supervisor ແມ່ເປດ ສົມມຸດວ່າແມ່ເປດເປັນເນາະ ຢູ່ບ້ານ ກໍເອົາເຮືອນແມ່ນີ້ແຫຼະ ແມ່ກໍສະບິດກັບຄົນຜູ້ໃດມີກໍເອົາມານັ່ງຄຸຍ ໃຜ upline ເຂົາເຂົ້າໃຈໂຄງການ ເພັດໂຊກໄຊ ທະວີຊັບ ລົງໄປເວົ້າ ຈັນບິວລົງໄປນຳສະເໜີ ໃຜຊິສະໝັກເຂົາກໍສະໝັກເນາະ. ບັດນີ້ວິທີສະໝັກຕ່າງໆ ແຕ່ລະບ່ອນສະໝັກບໍ່ຄືກັນໃດ໋. ສະໝັກນີ້ກໍຄືແລ້ວແຕ່ຫົວໜ້າເຂົາໄປ ບໍລິສັດບໍ່ມີກົດ ແຕ່ວ່າໃຫ້ສະໝັກຜ່ານສິນຄ້າຂອງ Pasco ເຂົ້າໃຈບໍ່? ກໍຄືເປົ້າໝາຍຂອງເຮົາຄືການລະບາຍຂອງຊ່ອຍ. ຕົວຢ່າງຄືໄປຊ່ອຍແມ່ເປດ ແມ່ເປດມີກາເຟບໍ່? ແມ່ເປດວ່າກາເຟແມ່ຍັງເຫຼືອ 100 ຫໍ່ ແມ່ເອົາກາເຟມາ ແລ້ວເວລາເຂົາບັນຍາຍ ໃຜຈະເຂົ້າສູ່ເປັນສະມາຊິກນີ້ ຊື້ກາເຟຖົງໜຶ່ງເປັນສະມາຊິກເບິດ ຄົນລະຖົງ ຄົນລະຖົງນະ 100 ຄົນສະໝັກ ເຂົາຂາຍຂອງເອົາທຶນໃຫ້ແມ່ ແມ່ວ່າດີໃຈບໍ່? ຄືເຂົາຊິອອກແບບມາຂາຍຂອງໃຫ້ເຈົ້າຕອນນີ້ນະ ລະບົບຫັ້ນນະ ບໍ່ແມ່ນຂາຍຂອງບໍລິສັດໃດ. ນີ້ແຫຼະຈະບອກວ່າ ຄັນຄົນບໍ່ເໝາະສົມຢ່າມາເຮັດ ເພາະວ່າມັນຊິໄປໂກງລູກຄ້າຂອງເຈົ້າຂອງເອງ. ເອົາໄປປຶບ ໄປຕົວະເຂົາ ໄປຕົ້ມເຂົາ ເອົາຂອງໄປເທ ເປັນລະບົບ ບໍ່ເຂົ້າລະບົບ ບັດນີ້ບອກວ່າໂອນເງິນໃຫ້ປະທານເດ້. ບໍ່ມີໃດ໋ ຂ້ອຍອອກແບບດີກວ່ານັ້ນເດ້ ຂ້ອຍຄິດເປັນຂະໜາດບັກໃຫຍ່ໆ ຍາກບໍ່ນີ້ ເຮັດມານີ້ ຟັງນີ້ມ່ວນເນາະ ແຕ່ຄິດຍາກບໍ່? ຮະ ຂ້ອຍຍັງຄິດໄດ້ ຂ້ອຍຍັງບໍ່ເຈົ້າຊິເຮັດຫຍັງ ຂ້ອຍກໍເຮັດຈັກເນາະ ແມ່ນຂ້ອຍຊິປຶກບໍ່ຈັ່ງວ່າ ແຕ່ຂ້ອຍບໍ່ເວົ້າຊື່ໆ ຂະໜາດບໍ່ເວົ້າເດີ ເວົ້າຈັ່ງວ່າ ຂ້ອຍຮູ້ເດ້ເນາະ ເວົ້າຈັ່ງວ່າ ແຕ່ຂ້ອຍບໍ່ເວົ້າຊື່ໆ ສ່ຳນັ້ນພໍນະ. ຂ້ອຍຮູ້ວ່າເຈົ້າຊິໂກງຂ້ອຍທ່າໃດ 10 ຂໍ້ 20 ຂໍ້ ຂ້ອຍຈັກເບິດນະ ແຕ່ຂ້ອຍບໍ່ເວົ້າ. ຊື່ທົງໄຊກໍຊິບໍ່ວ່າ ມື້ນີ້ແບບດຽວກັນ ອະທິບາຍຂ້າພະເຈົ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວນີ້ ກໍຊິບໍ່ວ່າເນາະ ໂຕນີ້ ອັນນີ້ແບບເພິ່ນອ່ານເນາະ ບໍ່ຕ້ອງເວົ້າເລື່ອງນັ້ນ. ດັ່ງນັ້ນ ສົມມຸດວ່າແມ່ເປັນເນາະ ແມ່ເປັນຕຳແໜ່ງ supervisor ແມ່ກໍມີໜ້າທີ່ລວມຄົນນັ້ນແຫຼະ ຂອງອັນສະໝັກຫັ້ນ ເອົາຂອງສິນຄ້າແມ່ ທຶນໃຫ້ແມ່ ກຳໄລມັນຊິແບ່ງເປັນສອງສ່ວນ ແບ່ງເປັນສາມສ່ວນ ສ່ວນທີໜຶ່ງຂອງກຳໄລຫັ້ນ ແມ່ນຫານກັນຄົນລະເຄິ່ງກັບຜູ້ໄປ ແຕ່ວ່າທຶນແມ່ນ ເຂົາເອີ້ນວ່າ ແຕ່ຄະແນນແມ່ໄດ້ໄປທ່ຽວບໍ່ໄດ້ນີ້ ບັດອີກສ່ວນໜຶ່ງມັນຕີເປັນຄະແນນ ເພາະວ່າສິນຄ້າ ຄະແນນຂອງ BV ບໍລິສັດບໍ່ໄດ້ຄິດໃຫ້ໃດ ເຂົ້າໃຈບໍ່? ເຂົາຊິໃຫ້ເຈົ້າເປັນຫົວໜ້າເຂົານີ້ ທີ່ເຂົາຝຶກອົບຮົມ ເຂົາຊິຝຶກອົບຮົມອີກໜຶ່ງ ພວກອົບຮົມ ເຂົາຊິເອົາສິນຄ້າແມ່ມາຕີຄະແນນ ແລ້ວກໍສົ່ງບໍລິສັດມາເຂົ້າພັງ ເຫັນບໍ່? ປ່ຽນເຮົາເປັນເຈົ້າຂອງທຸລະກິດລວມ. ສະນັ້ນ ເວລາເຈົ້າລົງທຶນໄປກາເຟກໍບໍ່ເຈັງ ລົງປຸ໋ຍກໍບໍ່ເຈັງ ອີ່ຫຍັງກໍບໍ່ເຈັງ ເຂົ້າໃຈບໍ່? ເພາະວ່າເວລາເຂົາລົງ ເວລາປຸ໋ຍເຂົາຫຼາຍ ເຂົາບອກວ່າຜູ້ໃດເປັນສະມາຊິກມື້ນີ້ ຊື້ປຸ໋ຍສາມສອບ ໃຫ້ເປັນສະມາຊິກສະຫະກອນເລີຍ ຈັ່ງຊີ້ ຄວາມໝາຍນະ ກໍຂາຍຂອງເຈົ້າ ບາດນີ້ຄວາມໝາຍຂາຍໃຫ້ເຈົ້າພ້ອມຫົວໜ້າໜ່ວຍນະ. ສະນັ້ນ ຫົວໜ້າໜ່ວຍຕ້ອງເປັນແນວນັ້ນ ຄວາມໝາຍ ເຂົ້າໃຈບໍ່? ເຫັນບໍ່? ເອີ້ນວ່າເຂົາເຮັດມາເພື່ອຄ້າຂາຍສິນຄ້າຂອງ Pasco ບໍ່ແມ່ນວ່າສະໝັກຊື້ນ້ຳປູນ້ຳປາ ສະໝັກບໍ່ໄດ້. ບັດເວລາເຈົ້າສະໝັກແລ້ວ ບາດນີ້ເຈົ້າຢາກຊື້ຫຍັງໃນສະຫະກອນ ມາມ່າ ປາກະປ໋ອງ ເຈົ້າກໍຊື້ໄດ້ເລີຍ ບໍ່ເປັນຫຍັງ. ແຕ່ຕອນສະໝັກເຂົ້າມາຫັ້ນບໍ່ເອົາ ເຈົ້າຕ້ອງກິນກາເຟຂ້ອຍ ຫຼືວ່າແລ້ວແຕ່ລະ ບາງຄົນວ່າທີມຂ້ອຍກໍຊື້ສາມຫໍ່ ຂ້ອຍຈະໃຫ້ເປັນ ແລ້ວແຕ່ເດ້. ບໍລິສັດບໍ່ມີກຳນົດໃຫ້ ແລ້ວແຕ່ທີມໃຜທີມລາວ ບໍ່ໄດ້ຜິດ. ດີບໍ່ແນວນີ້? ສະໝັກເທົ່າໃດກໍແລ້ວແຕ່ເຈົ້າຂາຍ ເຈົ້າຊິຂາຍ 150,000 ກໍແລ້ວແຕ່ ຊິຂາຍ 200,000 ໄດ້ກໍແລ້ວແຕ່ເຈົ້າ ຄວາມໝາຍນະ. ຕັ້ງເອົາຊື່ເຂົ້າມາ ເພາະລະບົບອອກແບບມາໃຫ້ເຈົ້າຂາຍຂອງ ບໍ່ໃຫ້ມັນຄ້າງ. ບັດນີ້ແມ່ເປດເພິ່ນແນະນຳຜູ້ດູແລ ໜຶ່ງມາ ຂອງກໍໄດ້ຂາຍ ສອງມາ ບັດນີ້ສະມາຊິກສະຫະກອນເຂົ້າມາ ເຂົາຊື້ຂອງຕົວະ ບິວກໍມີໜ້າທີ່ເອົາຂອງໄປສົ່ງໃຫ້ ນັດກັນວ່າບ້ານແມ່ທຸກວັນທີເທົ່າໃດ ແມ່ວ່າທຸກວັນທີ 1 ເດີ ສະແດງວັນທີ 1 ຂອງແຕ່ລະເດືອນ ເຂົາກໍຕ້ອງໄປຫາແມ່ ແມ່ກໍຕ້ອງເອົາສະມາຊິກມາລວມ ເອົາຄົນສົນໃຈມາລວມຢູ່ເຮືອນເຮົາຫັ້ນ ຂຶ້ນຂາຍເຂົາກໍເອົາຂອງໃຫ້ ຫຼືວ່າຕັ້ງກຸ່ມຂອງກຸ່ມຂຶ້ນມາກຸ່ມໜຶ່ງ ເຂົາວິຊາການເຂົາຢູ່ໃນຫັ້ນ ກໍມີສັ່ງຕົວະ ລອບນີ້ແມ່ເອົາອັນນີ້ເດີ ເອົາ M100 ມາໃຫ້ເດີ ນີ້ເດີ ຈົດມາລາຍການນະ ເຂົາກໍຫາໄປໃຫ້ ນີ້ກໍມີນະແມ່ ບໍ່ເປັນຫຍັງ ອັນນີ້ຂອງກຸ່ມເຮົານີ້ ເຂົາກໍໄປສົ່ງທຸກວັນທີ 1 ຫັ້ນນະ ໄປຫາເຮົາ ວັນທີ 1 ອັນບ້ານແມ່ກໍອີກ ບ້ານທີສອງ ບ້ານໃຜ ພໍສຸດທ້າຍເຂົາໄປນະ ມື້ໜຶ່ງວັນທີສອງເຂົາກໍບ້ານໃໝ່ ສອງເທື່ອ ເຂົາໄປແບບນີ້ໝູນເລີຍ ເຂົາບໍ່ໄດ້ພັກເດ້ບັດນີ້ ຫັ້ນນະ. ບັດນີ້ເວລາຊື້ ເຂົາເອົາຄະແນນມາລົງບໍລິສັດ ບໍລິສັດກໍລົງຄະແນນ BV ເຂົ້າສູ່ລະບົບ ຖ້າປັນຜົນ ບາດປັນຜົນເຂົາກໍຝາກເງິນນຳວິຊາການລົງໄປ ເອີ້ນປະຊຸມກັນຢູ່ບ້ານນັ້ນ ກໍມອບເລີຍ ຫັ້ນເດ ປະມານຫັ້ນນະ. ແລ້ວບັດນີ້ທຸກ 3 ເດືອນເອົາຄະແນນມາລວມເທົ່າໃດ ຫົວໜ້າໜ່ວຍກໍຄູນເອົາເປີເຊັນທີ່ຕຳແໜ່ງເຈົ້າຂອງມີ. ຕົວຢ່າງຄືແມ່ໄດ້ 75% ກັບ BV ທັງໝົດນີ້ທີ່ຢູ່ໃນໜ່ວຍແມ່ທີ່ດູແລເທົ່າໃດ ມີ 1000 BV ກໍມາຄູນ 75% ແມ່ກໍໄດ້ 750 ບາດ ທັງໝົດໃນລອບນະ. ຖ້າມີ 10,000 ກໍໄດ້ 7,500 ແລ້ວແຕ່ ຜົມວ່ານະ. ເປັນຫົວໜ້າໜ່ວຍເຮັດວຽກຈັ່ງຊັ້ນນະ ຂອງກະທາງວິຊາການກະໝູນຂອງໃຫ້ຫົວໜ້າໜ່ວຍ. ເຂົ້າໃຈບໍ່ນີ້ ຫຼືວ່າເພິ່ນຍັງງົງ? ຄັນເປັນຈັ່ງຊີ້ ຄັນມາເຮັດເປັນແນວນີ້ ແມ່ແກ້ວລາວກໍເປັນຫົວໜ້າໜ່ວຍໄດ້ ເຂົ້າໃຈ ໄມ່ໄດ້ງົງ ມັນໄດ້ໝົດ ແມ່ນບໍ່? ແຕ່ຄັນວ່າເຮົາຊິໄປໂກງເຂົານີ້ ເອົາຂອງໄປໃຫ້ປຶບ ແລ້ວມີບັນຫາກັບມາຈັ່ງຊີ້ນີ້ ແມ່ນຖືກຕັດລະຫັດໄປເລີຍ ເຂົາຈະບໍ່ປ່ອຍໄວ້ເດ້ ບໍ່ເອົາ. ທ່ານຮັບບັນຫານຳ ຂີ້ຄ້ານເວົ້ານະ ເຮັດບໍ່ຈະເລີນດອກ ເພາະປານນັ້ນ. ເຮົາກໍສູ້ໄປເຮັດນຳຄົນໃດທີ່ເຂົາຈະຈະເລີນມັນນະ ເພາະຄິດໃຫຍ່ເດ້ ບໍ່ຢາກໃຫ້ມີຜົນລົບກັບມາ ເອົາຕົງໆປະມານນັ້ນນະເນາະ. ມັນຕ້ອງຊັດເຈນ ຄັນຊັ້ນກໍຢ່າເອົາໄປເຮັດ ໄປຂາຍຄືເກົ່າຫັ້ນແຫຼະ ບໍ່ມີໃຜວ່າຫຍັງ. ກໍດີແລ້ວ ຈະໄປຂາຍໄປດີ ອັນນີ້ມັນເໝາະສົມກັບຄົນອີກກຸ່ມໜຶ່ງທີ່ເຂົາຢາກເຮັດກັບຄົນ ຄັນບໍ່ເຮັດກັບຄົນແລ້ວກໍບໍ່ຕ້ອງເອົາຫັ້ນນະ ເຂົາບໍ່ວ່າຫຍັງ. ຄຽດຫຼາຍກໍຊື້ມາມ່າກໍເບິ່ງຢູ່ຕະຫຼາດໄປຂາຍ ຍາກອີ່ສັງ ໄປຄິດໄປແຂ່ງໄປຊື້ ເພິ່ນເຮົາຫຼອກຂາຍຕິ ຍາກອີ່ສັງ. ລົດກໍລົດເຈົ້າເອງເນາະ ເງິນເງິນຂອງ ເຂົາຂີ່ໄປຂີ່ມາເຕັມຕະຫຼາດ ເຂົາຍັງບໍ່ໄດ້ເຫັນວ່າ ເຈົ້າກໍເປັນໜຶ່ງໃນຫັ້ນຄືເກົ່າແມ່ນບໍ່? ເຮົາເຮັດໃຫ້ຄົນຂອງເຮົາ ດຶງຄົນເຂົ້າສູ່ບໍລິສັດໄດ້ນະ. ບັດນີ້ຫົວໜ້າໜ່ວຍເນາະ ກໍເຮົາກໍມີເສື້ອໃຫ້ໜຶ່ງໂຕເນາະ. ຕອນນີ້ຫົວໜ້າໜ່ວຍທີ່ຂ້າພະເຈົ້າກຳລັງໄປເປີດສາລະວັນຕອນນີ້ຄື ຂ້າພະເຈົ້າໄປຍຶດແຕ່ລະບ້ານເດ້ບັດນີ້. ບ້ານໜຶ່ງຜູ້ໃດຕັດໃຈເປັນຫົວໜ້າໜ່ວຍ ຊິລຸຍນຳ ຂ້າພະເຈົ້າເຮັດຊີ້ໄດ໋ ກໍຄື ບ້ານນີ້ເປັນບໍ່ ເປັນບໍ່ ໂອເຄ ລົງບ້ານດຽວນີ້ ເຫັນບໍ່ ຂ້າພະເຈົ້າໄປຂາຍກາເຟໄດ້ເປັນຮ້ອຍຖົງ ພາຍໃນ 2-3 ວັນ. ໄປບັນຍາຍປຶບ ມື້ນີ້ລົມກັບທ່ານເລຂາບ້ານກ່ອນ ເລຂາບ້ານວ່າ ແຕ່ວ່າຄັນເປັນຫົວໜ້າໜ່ວຍແລ້ວ ມາລອບໜ້າເອົາເຮືອນເພິ່ນແດ່ເດີ ເຮົາບໍ່ລົງບໍ່ໄດ້ ເພາະເຮົາຍື່ນເອກະສານລັດມາເດ້ ເຂົາເສຍເງິນເທິງໆມາ ເຮົາບໍ່ມີເງິນໃຫ້ເຈົ້າ ບອກຕົງໆຊະ ວ່າຊັ້ນ. ບັດນີ້ຫົວໜ້າໜ່ວຍເຂົາຊິໃຫ້ເຈົ້າຕົວນີ້ໄປ ຄັນວ່າທ່ານເລຂາເປັນ ຕົກລົງເປັນນຳກັນນີ້ ເຮົາເອົາສະມາຊິກເຂົ້າມາແບບນີ້ແລ້ວນະ ບັດຫຼັງຈາກນັ້ນ ເຂົາຊິມາແຕ່ງຕັ້ງ ມີໃບແຕ່ງຕັ້ງໃຫ້ ມີເສື້ອໃຫ້ໜຶ່ງໂຕ ແລະ ຫຼັງຈາກນັ້ນແລ້ວ ທຸກໆວັນທີເທົ່າໃດ ທ່ານເລຂາເປັນຫົວໜ້າໜ່ວຍສາມາດແຈ້ງມາວ່າເອົາວັນທີເທົ່າໃດ ເຮົາມານັດກັນແບບນັ້ນທຸກເດືອນ. ຫຼັງຈາກນັ້ນແລ້ວ ເລີ່ມໃໝ່ຈັ່ງຊີ້ ຫົວໜ້າໜ່ວຍບໍ່ຕ້ອງລົງທຶນຫຍັງເລີຍ ແຕ່ລະບ້ານໃຫ້ 50% ຂອງຄ່າເຮັດ ຄ່າລວມຄົນ ຄ່າຫຍັງຕ່າງ ເລຂາເອົາບໍ່? ເອົາວ່າຊັ້ນ ຂ້າພະເຈົ້າໄດ້ທຸກບ້ານ. ເຂົ້າໃຈບໍ່? ບັດນີ້ບ້ານເຂົາເອີ້ນກັນເລີຍ ອ້າຍ ມາປະຊຸມເດີ ມາແລ້ວບັດນີ້ ກໍໄປສະໝັກໂລດ ແລ້ວບັດນີ້ໄດ້ສະໝັກໂລດ ສະໝັກໂລດ. ບ້ານນີ້ 20 ຫໍ່ ໄດ້ 20 ຄົນມາປະຊຸມ ມັນລອດຂ້ອຍດອກເຈົ້າ. ບ້ານນີ້ກໍ 20 ຫໍ່ ໄປຫ້າບ້ານ ໝົດ 100 ຖົງ. ເປັນຈັ່ງໃດບັດນີ້ ຄົນໄປນຳຂ້ອຍ ເຂົາບໍ່ໄດ້ PV ເດ້ ເຂົາສະໝັກມາເທື່ອນີ້ບໍ່ມີຄະແນນຫຍັງໃດ ຊື້ນະ ຂ້ອຍຂາຍໃຫ້ໃຜ? ຂ້ອຍຂາຍໃຫ້ຄົນໄປນຳຂ້ອຍຫັ້ນເດ້ ເຂົາກໍຂາຍເບິດແມ່ນບໍ່? ຫັ້ນເດ້ ຈົບແລ້ວນີ້. ລອບໜ້າອີກ ຖືໄປກາເຟນີ້ກໍເອົາສິນຄ້າອື່ນໄປ ລອບໜ້າຊິໄປປະຊຸມສະເພາະຫົວໜ້າໜ່ວຍ ມອບເສື້ອມອບຫຍັງເດ້ ອະທິບາຍຄຸຍກັນເລື່ອງຜົນປະໂຫຍດ ແລ້ວເຂົ້າໃຈຜົນປະໂຫຍດແລ້ວລຸຍກັນ ແບບນີ້ມັນງ່າຍ. ມີໃຜຖາມບໍ່ຂໍ້ນີ້? ໂອ້ ເຂົ້າໃຈເບິດ ຄັກເລີຍ. ມີຫຍັງຢາກຖາມບໍ່? ບໍ່ແລ້ວ ເພິ່ນເຂົ້າໃຈເບິດ ເຮົາກໍພູມໃຈ. ແຕ່ແຕນ ຈະມາຄ້ຳແອວຄືເລກ 4. ຢູ່ບ້ານມີບ້ານໜຶ່ງເນາະ ສົມມຸດວ່າ ໂລລາວວ່າ ເຮົາຕັ້ງຫົວໜ້າໜ່ວຍ ເຮົາຊິໄດ້ເສື້ອບໍ່ ໄດ້ໄປໃຫ້ເຂົາ ຄັນສົມມຸດເຮົາໄປບອກ ອັນໃດກໍ ເສື້ອນີ້ນະ ສົມມຸດວ່າເຮົາຕັ້ງເຂົາຢູ່ບ້ານນັ້ນ ເປັນຫົວໜ້າໜ່ວຍ ເຮົາຊິໄດ້ບໍ່ ໄດ້ເສື້ອໄປໃຫ້ເຂົາ? ເຈົ້າໄປຕັ້ງເອງເຂົາກໍບໍ່ໃຫ້ເດ້ ຍົກເວັ້ນເຮົາຊື້ເສື້ອໄປໃຫ້. ມັນຕ້ອງໃຫ້ບໍລິສັດຕັ້ງເຂົາ ແຕ່ວ່າຄັນເຮົາໄປຕັ້ງເອງ ເຮົາກໍຕ້ອງຊື້ເສື້ອໄປໃຫ້ເອງ ປະມານນັ້ນ. ແມ່ນ ໝາຍວ່າເຂົາຕ້ອງຜ່ານບໍລິສັດຕັ້ງເອງ. ຄັນເຮົາຊື້ເສື້ອເຮັດເສື້ອເອງໄປໃຫ້ເຂົາຫັ້ນໄດ້ເລີຍ ບໍ່ເປັນຫຍັງ ຄັນບໍລິສັດໃຫ້. ແຕ່ວ່າເຂົາຕ້ອງຈັກວ່າແມ່ນຫຼືບໍ່ແມ່ນ ເພາະເຮົາກໍບໍ່ໄດ້ເຊື່ອຜູ້ຊິໄປເຮັດຕໍ່ອີກຊີ້ນະ ເງິນເຮົາຊີ້ນະ ມັນກໍສ່ຽງ. ຂະຫຍາຍເຂົາດຽວ 1000 ໂຕວ່າຊັ້ນ ເດືອນໜ້າມິດບຶດ ໂຕໜຶ່ງ 250 ບາດ 200,000 ປາຍ ຂ້ອຍຈ່າຍເງິນຖິ້ມຊື່ໆ ຊະວ່າ. ເອີ ໃຜຈະຮັບຜິດຊອບ ແມ່ນບໍ່? ອັນນາ ມັນເປັນຈັ່ງຊັ້ນນະ ຄັນວ່າມັນຕ້ອງມາເຂົ້າໃຈເລິກເຊິ່ງຕົວນີ້. ສະນັ້ນ ທຳອິດເຮົາບໍ່ຕ້ອງເວົ້າເລື່ອງນີ້ ວ່າຊັ້ນຊະ ເຮົາໄປຄຸຍກັນກ່ອນ ຄຸຍກັນກ່ອນ ແລ້ວກໍມັນເລີ່ມໄປ ເລີ່ມໄປແລ້ວ ເຮົາຈັ່ງຄ່ອຍວ່າກໍໄດ້ ບໍ່ເປັນຫຍັງ. ມັນເປັນຊັ້ນແຫຼະ ບໍ່ແມ່ນເຂົາບໍ່ເຄີຍເຮັດ ຜ່ານມານີ້ ເຊື່ອໄປຈັ່ງນັ້ນ ບໍ່ທັນເຫັນຜູ້ນີ້ມາຊ້ຳ ຕາຍໝົດ ໄປໃສບໍ່ຈັກ ໃຜແຕ່ຂາຍຫຍັງໂລດ ໃຄແນ່ ຄວາມໝາຍນະ. ນັ້ນແຫຼະ ແຕ່ວ່າຄັນເອົາຄົນແນ່ນອນເອື້ອຍ ເອົາຄົນທີ່ເຂົາຈິງຈັງກັບເຮົາ. ຕັດສິນໃຈແບບຄັກໆ. ໃຫ້ເດີນກັບເຂົາກ່ອນ ເດີນກັບເຂົາກ່ອນ ຈັ່ງຊັ້ນ. ຄັນເອີ້ນໄປຕັ້ງ ຕັ້ງ ໃຜກໍຢາກໄດ້ນຳໝົດແລ້ວ ໄອ້ຜູ້ເວົ້າກໍຢາກໃຫ້ໝູ່ຍໍ. ເຈົ້າໄປປຶບ ມາປຶບ ມັນເງິນໝູ່ເຂົາກໍບໍ່ໃຫ້ອີກ ປະສົບການມັນມີຫຼາຍແບບນີ້ຫັ້ນນະ ມັນຕ້ອງມີຂັ້ນຕອນ. ແຕ່ວ່າຫົວໜ້າໜ່ວຍໄດ້ 50 ເປີເຊັນນີ້ ໝາຍເຖິງກຳໄລຄົນລະເຄິ່ງກັບບໍລິສັດ. 50 ເປີເຊັນຂອງຍອດທີ່ເຂົານັ້ນນະ ທີ່ເຂົາເຮັດບັນຊີເຮົາໄດ້ 3 ເດືອນ 50 ເປີເຊັນໂລດນະ ເຂົ້າໃຈບໍ່? ຂອງຄະແນນໂລດນະ. ແມ່ນ ໝາຍວ່າຢູ່ໃນ 3 ເດືອນເຂົາສົ່ງມາ ທີ່ວ່າເຂົາເຮັດບັນຊີ ມັນມີບິນນຳເຂົາດອກນະ ເຮົາກໍຈັກໄດ້ວ່າເຂົາເຮັດວຽກການຄ້າຂາຍຂອງເຂົາໃນສະມາຊິກເຂົາ 3 ເດືອນມີເທົ່າໃດກໍຄູນໃຫ້ລອບແລ້ວປຶບ ແລ້ວກໍເລີ່ມໃໝ່ອີກ 3 ເດືອນນຳເລີຍຊີ້ນະ ເຂົາກໍຊິໄດ້ຕ່າງໆ. ແຕ່ຄັນສະຫະກອນເກີດເຂົາກໍໄດ້ຫຼາຍ ຄືບາງທີວ່າ 150 PV ຫຼື BV ຕໍ່ຄົນ 150 ເປີເຊັນ ເຂົາໄດ້ 75 ບາດແມ່ນບໍ່? ຫັ້ນນະ ມັນຈັກຄົນ ຊົ່ວຫັ້ນນະ ເຂົາກໍຍັງໄດ້ເລີຍນະ. ແລ້ວໝາຍເຖິງວ່າ ເຮົາເປັນຫົວໜ້າໜ່ວຍຢູ່ໃນບ້ານເນາະ ແຕ່ວ່າເຮົາເອີ້ນຄົນມາລວມຊີ້ບໍ່? ເອີ້ນສະມາຊິກມາລວມ ຮັບຜິດຊອບເລື່ອງລາວຂອງຕົວນັ້ນໂລດນະ. ແມ່ນ ທຸກຢ່າງ ຮັບຜິດຊອບລວມກັບສະມາຊິກເຮົານັ້ນແຫຼະ ໝາຍເຖິງວ່າຄັນຄົນໃໝ່ຢາກຟັງ. ຈາກວ່າແມ່ນຜູ້ໃດຈະເອົາຫຍັງຫຍັງ ແມ່ນ ເກັບຍອດ ແມ່ນ ເຂົາກໍນີ້ນະ ຈະປະສານຫົວໜ້າໜ່ວຍແຫຼະ. ບໍລິສັດຈະສົ່ງໄປໃຫ້ວ່າ ມັນມີວິຊາການເຂົ້າໄປແລ້ວ ທຸກວັນທີທີ່ນັດກັບເຈົ້າໄວ້ແລ້ວນະ. ແມ່ນ ເອົາ ແຕ້ມໃໝ່ ບໍ່ແມ່ນຫຍັງນະ ຖາມຖືກແລ້ວ ຂ້ານ້ອຍກໍເຮັດຢາກແຕ້ມ ມັກແຕ້ມຄືຫຍັງຕອນດຽວນີ້. ເອົາ ມາອີກສູ ອັນເຊີນຂຶ້ນອີກບັດໜຶ່ງ ມາ ໃຫ້ເບິ່ງ. ນີ້ນະ ຢາກໃຫ້ເຂົ້າໃຈຈັ່ງຊີ້ແຫຼະ ມັນກໍຈະພໍໄດ້ເວົ້າມ່ວນ ຄູເນາະ ມັນຄູກໍເວົ້າດຸນີ້. ໂອ້ຍ ຈັ່ງໃດເຂົາໄປຊາຟາຣີເວີຊ້ຳ ເຂົາຊິໃຫ້ໂລມາໃຫ້ເຈົ້າເຕັ້ນ ເຂົາເວົ້າເທົ່າໃດ ເຂົາສອນເທົ່າໃດ ເຂົາຍັງເຫັນຈົມ ເຂົາຈັ່ງລວຍເນາະ. ອັນນີ້ເວົ້າສາມຄຳຈົມເລີຍ ເວົ້າຍາກ ເພິ່ນວ່າຈະລວຍບໍ່ໄດ້. ຂ້າພະເຈົ້າສຶກສາຈາກຊາຟາຣີເວີມາເດ້ ເວົ້າຢູ່ນີ້ແຫຼະ. ມາຕໍ່ ຫົວໜ້າໜ່ວຍເນາະ ນີ້ໝໍນີ້ຫົວໜ້າໜ່ວຍ ບ້ານອີ່ຫຍັງ ສົມມຸດ ເຂົາຢູ່ບ້ານໃດ ສົມມຸດວ່າບ້ານຄົດເນາະ ຄົດຄົນໜຶ່ງເນາະ ຂຶ້ນກັບແຕນ ແຕນກໍຕ້ອງມີຫົວໜ້າແມ່ນບໍ່? ຫຼືວ່າແຕນຈະເປັນຫົວໜ້າເອງກໍແລ້ວແຕ່ ປະມານຫົວໜ້າກໍຄືຝ່າຍຂອງບໍລິສັດ ອັນນີ້ເປັນ ຊິໄດ້ຝຶກອົບຮົມຈາກບໍລິສັດໂດຍຕົງຢູ່ແລ້ວໄປ ເປັນວິຊາການ ຄືວິຊາການ ວິຊາການປະຈຳບໍລິສັດ. ບັດນີ້ຫົວໜ້ານີ້ ເຂົາຊິມີສິດ ກໍຄືເຂົາເຮັດບັນຊີ ສົມມຸດວ່າເລີ່ມຕົ້ນ 50 ນີ້ ຄືວ່າເຂົາແຕ່ງຕັ້ງກ່ອນຊ້ຳຊາ ບັດຄົນມັນຫຼາຍ ຈັ່ງເອົາກົດສາມຂໍ້ໄປ. ບັດນີ້ຄົນບໍ່ທັນຫຼາຍ ເຮົາຢາກຂະຫຍາຍກ່ອນ ສົມມຸດວ່ານະ ຢ່າເດີ 50 ເປີເຊັນຂອງ PV ນີ້ປະໂຫຍດຂອງເຂົາ ເຂົາມີໜ້າທີ່ກໍຄື ອ້າວ ບ້ານເຂົານີ້ນະ ຫາສະມາຊິກມາ ແລ້ວຕາມຜັງເຂົາກໍໄດ້ຂອງເຂົາປົກກະຕິ ຊື້ເອງກໍໄດ້ 200 ເປີເຊັນ ແນະນຳ 100 ເຂົາກໍໄດ້ປົກກະຕິເຂົາ ເຂົາເຮັດສະຫະກອນເອງ ເຂົາກໍໄດ້ຂອງເຂົາຫັ້ນນະ ບໍ່ເປັນຫຍັງເດ້. ເຂົາສາມາດໄປແນະນຳບ້ານອື່ນມາເປັນຂອງເຂົາກໍໄດ້ ໄດ້ໝົດ ບໍ່ເປັນຫຍັງ. ເວົ້າແຕ່ວ່າໜ່ວຍນີ້ ເຮົາບໍ່ໄດ້ເວົ້າວ່າໜ່ວຍບ້ານໜ່ວຍເມືອງເດ້ ຫົວໜ້າເຂດ ເຂົາບໍ່ໄດ້ເວົ້າວ່າເຂດ 1 ເຂດ 2 ຂອງການປົກຄອງ ສປປ ລາວ ເດ້ ເຂດຂອງບໍລິສັດຂ້ອຍ ຂ້ອຍເຂົ້າໃຈເຂດຂ້ອຍໃດ ຂ້ອຍບໍ່ໄດ້ເວົ້າວ່າເຂດປາກຊ່ອງເດ້ ຂ້ອຍບໍ່ໄດ້ເວົ້າຊັ້ນເດ້ ຂ້ອຍບໍ່ໄດ້ວ່າບ້ານຄົດບໍ່ໃຫ້ໄປບ່ອນອື່ນ ຂ້ອຍບໍ່ເວົ້າ ຂ້ອຍເວົ້າເຂດບໍລິສັດຂ້ອຍ ໝໍນີ້ເກັ່ງ ເຂົາກໍອາດຊິໄປ 10 ບ້ານ ເປັນເຂດໜຶ່ງຂອງເຂົາ ຂ້ອຍບໍ່ຈັກ ຂ້ອຍວ່າ ເຂົ້າໃຈບໍ່? ອັນນະ ຂ້ອຍເວົ້າເຂດບໍລິສັດ ຂ້ອຍບໍ່ໄດ້ເວົ້າເຂດ ບ້ານປົກຄອງເຂດດິນແດນນະ ກໍບໍ່ແມ່ນເຈົ້າໜ້າທີ່ພວກນັ້ນ ວ່າຊັ້ນຊະ. ກໍຕົງໆນີ້ແຫຼະ. ກໍເລີຍວ່າ ບ້ານກົດນີ້ ອ້າວ ລາວເນາະ ລາວມີໜ້າທີ່ 50% ນີ້ ອັນນີ້ແມ່ນເງິນຕ່າງຫາກ. ໄອ້ສ່ວນໄອ້ 10 ຂໍ້ຕົວອື່ນນະ ລາວກໍໄດ້ຄືເກົ່າ ຄັນລາວເຮັດ ລາວເຮັດ PPI ເຂົາກໍໄດ້ຂອງລາວ ເຂົາເຈົ້າວ່າບໍ່ກ່ຽວກັນກັບ 50% ນີ້. ຕົວນີ້ໝາຍຄວາມວ່າຜົນປະໂຫຍດຂອງຫົວໜ້າໜ່ວຍ. ສົມມຸດວ່າລາວຂະຫຍາຍຕົວນີ້ໄປ ທ້າວ ກ ທ້າວ ຂ ທຳອິດບໍ່ຕ້ອງຫຼາຍດອກ ຫ້າຄົນມາປະຊຸມຢູ່ເຮືອນລາວເນາະ. ສົມມຸດວ່າໃຫ້ພໍ່ໃຫຍ່ຊະ ເອົາ ພໍ່ໃຫຍ່ອັນນັ້ນ ບຸນປອນບໍ? ພໍ່ໃຫຍ່ລາວເປັນເອງນັ້ນລະວ່າ ລາວກໍມາຝຶກອົບຮົມ ດຽວບໍລິຫານໄປ ລາວກໍລວມຄົນມາ ຜູ້ນີ້ກໍສະໝັກໄດ້ໃຜ ຜູ້ນີ້ກໍສະໝັກໄດ້ 10 ຄົນມາກ່ອນ ບໍ່ຍາກດອກພີ່ນ້ອງ ລາວກໍ 200 ແລ້ວ ຫົກ ເຈັດ 10 ຄົນມານັ່ງຟັງ ຜູ້ໃດໄປວິຊາການໄປນັ່ງຟັງ. ວິຊາການບອກປຶບ ສະໝັກເບິດ ບັດນີ້ກົດມັນກໍສະໝັກວ່າ ໂອ້ ສະໝັກຈັ່ງໃດເນາະ ເຮົາເບິ່ງສິນຄ້າເຮົາມີຕົວໃດແດ່ ບ່ອນມັນຂາດ ຄັນກາເຟມີ ເຮົາກໍວ່າກາເຟ ປຸ໋ຍມີກໍວ່າປຸ໋ຍ ປຸ໋ຍເມັດບໍ່ມີກໍປຸ໋ຍນ້ຳນີ້. ຊື້ ພໍຕ້ອງຊື້ຊຸດໜຶ່ງກ່ອນເດີ ຈັ່ງເປັນສະມາຊິກໄດ້ ຫຼັງຈາກຊື້ມາມ່າປາກະປ໋ອງເປັນສະຫະກອນເລີຍ ຫັ້ນນາ. ຂ້ອຍເຮັດເພື່ອໃຫ້ເຈົ້າໄດ້ຂາຍ ນີ້ໆ ສິນຄ້າໃຜນີ້ ສິນຄ້າແຕ່ນີ້ນະ ວິຊາການອາດຊິເປັນອັບດອກແລ້ວ ແລ້ວແຕ່ວ່າຊ່ອຍ ບັດນີ້ ຫຼັງຈາກນັ້ນປຸບ ຜູ້ນີ້ກໍຊື້ໆ ກໍມາເປັນສະມາຊິກເນາະ. ຈົບແລ້ວ. ບັດນີ້ໂຕສະໝັກນີ້ມັນບໍ່ທັນມີຄະແນນ BV. ບັດຫຼັງຈາກນັ້ນໄປ ເຂົາຊື້ໂຕນີ້ ມາມ່າປາກະປ໋ອງກັນ ຜູ້ນີ້ນັບບັດນີ້ວ່າສະມາຊິກ 10 ຄົນນີ້ ມາຟັງເຂົ້າໃຈວ່າ ຊື້ເອງໄດ້ 200% ເດີ. ຖ້າເຈົ້າແນະນຳຄົນອື່ນ 100% ແນະນຳແດ່ຫຍັງແດ່ກໍດີ ໂຕນີ້ບໍ່ທັນບອກ PPI GI ເດີນີ້ ບອກສ່ຳນີ້ກ່ອນ. ເຂົາກໍຊື້ເອງ ຍັງມາມ່າປາກະປ໋ອງ ນັດກັນບ້ານເຮົານີ້ຫົວໜ້າເນາະ ບ້ານຄົດ ເຮົາຊິເຈີກັນທຸກວັນທີເທົ່າໃດ ໂມງເຊົ້າຫຼືໂມງແລງ? ພໍ່ໃຫຍ່ປອນເພິ່ນກໍບອກວ່າ ເອົາຕອນບ່າຍຊະລູກ ເຂົາຊິມາໄດ້ມື້ນີ້ ພໍ່ຊິເອົາລວມເຮືອນພໍ່ນີ້ໄປນີ້ນະ. ມັນກໍມີວິຊາການທີ່ເຮັດວຽກກັບເຈົ້ານີ້ ມາປຶບເຂົາກໍມາເວົ້າຕົວະ ມາເວົ້າປຶບ ຜູ້ນີ້ເຂົາກໍຊື້ອີ່ຫຍັງກໍແລ້ວແຕ່ ເຂົາອາດຈະບໍ່ເຮັດ PPI ເຂົາອາດຈະຊື້ 100 ຄະແນນ BV ເຂົາບໍ່ທັນເຮັດປານນັ້ນນະ ເຂົາບໍ່ທັນເຂົ້າໃຈ. ຜູ້ນີ້ເຂົາກໍຊື້ຂອງເຂົາ ແລ້ວເອົາໝູ່ມາສະໝັກນຳພ້ອມນີ້ ອີ່ຫຍັງກໍແລ້ວແຕ່ ເຂົາກໍຊິມີຂອງເຂົາຕົວະ. ນີ້ ບັດນີ້ ນີ້ເດືອນໜຶ່ງ ເຈີກັນນີ້ ເດືອນໜ້າກໍເຈີກັນນີ້. ບັດນີ້ມີກຸ່ມຂອງເຮົາບັດນີ້ ກຸ່ມສະຫະກອນບ້ານຄົດບັດນີ້ ພາສໂກລາບ້ານຄົດ. ຜູ້ນີ້ກໍວ່າ ເອົາສັ່ງເດີ ລອບນີ້ເອົາ M100 ມາໃຫ້ຂ້ອຍນີ້ ຊ່ວງນີ້ຂ້ອຍໄປສວນຫຼາຍ ອັນນີ້ແດ່ເດີ ຂ້ອຍສັ່ງອັນນີ້ແດ່ ອັນນັ້ນມີເຕົ້າສີດບໍ່ ເຕົ້າສີດອັນນັ້ນ ອັນນັ້ນນະ ເຕົ້າສີດປຸ໋ຍຕ່າງໆ ນະ ບອກມາໂລດ ເຂົາຫາໃຫ້ ເພາະເຮົາໄປດີລກັບບໍລິສັດນຳເຂົ້າທຸກອັນ ເຂົາຈະໄດ້ໄປຄຸຍກັບມັນເດ້ນີ້ ເປັນຊິເຂົ້າສະມາຄົມນັກທຸລະກິດໜຸ່ມຂອງແຂວງຈຳປາສັກອີກ ເອົາທຸລະກິດມາລົມກັນເພື່ອເອົາສິນຄ້າມາຮ່ວມ. ເຂົາເຈົ້າຕ້ອງຄິດວຽກນີ້ອີກເດ້ ບໍ່ແມ່ນສ່ຳໄປລົງພື້ນທີ່ເດ້ ເຂົາເຈົ້າເປັນພໍ່ຄ້າເດ້ ເຂົາເຈົ້າເປັນນັກທຸລະກິດລະດັບແຂວງ ລະດັບປະເທດ ມັນບໍ່ທັນເຮັດຕົວນັ້ນໃຫ້ເຈົ້າຊື່ໆ ເຈົ້າຂອງບໍ່ມີເວລາລົງແລ້ວ ໄປເຮັດໃຫ້ເຈົ້າບາດນີ້ຫັ້ນນະ ເຫັນບໍ່? ພວກນີ້ກໍສັ່ງມາ ສັ່ງຫຍັງກໍຢ່າ ເຂົາກໍມີຂອງມາໃຫ້ ໃຫ້ມັນກໍມີສິນຄ້າລາຄາເທົ່າຕ່ຳຫັ້ນນະ ເຂົາກໍຈ່າຍຕໍ່ ຈ່າຍກໍມີ BV ໃຫ້ເຂົາ ມັນກໍມີບິນ ຜູ້ນີ້ເກັບໄວ້ ຜູ້ນີ້ເກັບໄວ້ ຕົວໜຶ່ງມາບໍລິສັດຫັ້ນເດ ມີເກັບໄວ້ ບໍລິສັດກໍມາລົງຜັງລົງຫຍັງຂອງມັນ ອັນນີ້ ບັດນີ້ລວມໝົດ 3 ເດືອນ ອ້າວ ເດືອນທີ 1 ໄປທຸກວັນທີນີ້ ວັນທີ 2 ກໍເຈີກັນອີກ ເຈີກັນອີກ 3 ເດືອນ ແລ້ວບາດນີ້ຈັ່ງມາຄຳນວນວ່າທັງໝົດບິນນຳພໍ່ໃຫຍ່ນີ້ໄລ່ເບິ່ງກັນ ເຂົາກໍເອົາຄະແນນ BV ທີ່ມາຄູນໃຫ້ລາວ 50% ນີ້ ຄ່າລາວເຮັດວຽກ 3 ເດືອນນີ້ ອັນນີ້ຕ່າງຫາກເດ້ ຕົວລາວຊື້ເອງ ນັກເອງກະຈ່າຍຕ່າງຫາກ ຕົວລາວຂະຫຍາຍກະຈ່າຍຕ່າງຫາກ ບໍ່ເຖິງວ່າເຈົ້າຂອງລາວນະ ບັດຄົນອື່ນກໍໄດ້ຕາມຂອງເຂົາຕ່າງຫາກ ອັນນີ້ເຂົາກະຈ່າຍຢູ່ຫັ້ນ ບັດສະມາຊິກໝໍນີ້ໄດ້ອີ່ຫຼີໄດ້ ວ່າ ກໍໄປຊວນໝໍນີ້ມາ ໝໍນີ້ມາ ກໍມາຕໍ່ ສະໝັກຕໍ່ ເຮົາກໍເອົາປຸ໋ຍເຮົາມາຂາຍນີ້ ເປີດບິນກ່ອນນີ້ ດີບໍ່ດຽວນີ້? ຂ້ອຍເຮັດຂາຍຂອງໃຫ້ເຈົ້າ ເຈົ້າເຂົ້າໃຈຊີ້ຊະ ຄັກບໍ່? ຂ້ອຍຄິດຍາກກວ່າເຈົ້າອີກໃດ໋ ຟັງຊື່ໆບໍ່ວ່າເມື່ອຍ ເຫັນບໍ່? ນີ້ນະ ສະນັ້ນວ່າ ນີ້ຄົນຂອງບໍລິສັດແມ່ນນີ້ກັບນີ້ ນີ້ຄົນຂອງບໍລິສັດ ບັດເຂົານີ້ຄືເປັນຜູ້ຊື້ຢູ່ນີ້ ຍົກເວັ້ນວ່າມີໂປເດີ ໃຜຢາກໃສ່ປຸ໋ຍເຈົ້າກໍເວົ້າເດ້ ໃຜຊື້ປຸ໋ຍ 2 ຕັນ 3 ຕັນໄປເທື່ອເຈົ້າກໍຂາຍ ແລ້ວແຕ່ເຈົ້າຊິເຮັດບາດນີ້ ບາດນີ້ເບິ່ງເຈົ້າຂາຍໃນລາຄາເຈົ້າ ເຈົ້າຕີ BV ເຂົ້າບໍລິສັດໄດ້ບໍ່? ມັນຊິມີໃຫ້ເຈົ້າມາຮຽນໃນວິທີຕີຄະແນນອີກ ວ່າເຈົ້າຢາກແປງຄະແນນສິນຄ້າເຈົ້າ ເພື່ອລົງໃຫ້ເຂົາ ຊິແປງຈັ່ງໃດ ເຮົາກໍມາຮຽນ ຮຽນເຂົ້າໃຈແລ້ວວ່າ ຖ້າຊັ້ນແຕ່ນວ່າເຂົາຊິລົງປຸ໋ຍລະ 3.2 ຕັນ ມັນໄດ້ສະຫຼຸບບໍ່? ແລ້ວເອົາຂອງເຈົ້າຢ່າງດຽວນີ້ ເຈົ້າຄັນຊິບໍ່ມີແຕ່ບ້ານໂຄດຕິລະບາດນີ້ ບ້ານຊື່ນີ້ກໍແມ່ນນີ້ ບ້ານຊື່ ບ້ານນີ້ກໍແມ່ນ ມັນມາຈາກເຈົ້າເບິດ ອາດຈະມາຈາກປອນໄປອີກແມ່ນບໍ່? ບັດນີ້ 3.2 ຕັນ ບັດນີ້ເຈົ້າກໍໃຜຊື້ປຸ໋ຍ 3 ສອບ ເຈົ້າໄດ້ເປັນສະມາຊິກ ເຈົ້າກໍເຮັດເອົາຕິ ຂາຍລາຄາທີ່ເຈົ້າຕັ້ງ ແຕ່ເຈົ້າກໍຕີຄະແນນເຂົ້າມານຳ ເພື່ອໃຫ້ເຂົາໄດ້ປະໂຫຍດນຳຫັ້ນນະ ມັນກໍໄດ້ ໄປເບິດ ແລ້ວກໍບອກວ່າ ຜູ້ໃດຊື້ 2 ຕັນ 2 ຕັນ ອັນນີ້ຄະແນນຕ່າງຫາກເດີ ລົງຜັງຕົວນີ້ກໍຕ່າງຫາກ ຄະແນນບີບີສະຫະກອນຕ່າງຫາກ ແລ້ວຂ້ອຍໃຫ້ເຈົ້າໄປທ່ຽວຟຣີອີກ. ອັນນັ້ນກໍແລ້ວແຕ່ເຈົ້າຊິເຮັດ ດີບໍ່ດຽວນີ້? ບໍລິສັດບໍ່ໄດ້ເຮັດມາຂາຍມາມ່າປາກະປ໋ອງຢ່າງດຽວ ມັນບໍ່ແມ່ນສິນຄ້າເຮົາ ແຕ່ເຂົາເຮັດເພື່ອຊ່ວຍເຈົ້ານີ້ຂາຍຂອງ ໂດຍທີ່ເຈົ້າເປັນຄົນຂອງເຮົາ ເຂົ້າໃຈບໍ່? ຫັ້ນ ເຈົ້າກໍຂາຍງ່າຍ ເພາະຂ້ອຍລັອກຄົນໃຫ້ເຈົ້າເບິດທຸກບ້ານທຸກເຮືອນແມ່ນບໍ່? ທຸກບັນຊີໂຕນີ້ສະແດງວ່າເຂົາຕ້ອງມາຫາເຈົ້າ ເຈົ້າບໍ່ຕ້ອງໄປເຄາະຫາຄົນດອກ ບໍ່ຕ້ອງໄປ ເອີຍ ມາລອບກ່ອນ ພະຍາບານເອີ້ນຈັ່ງມາ ລອບນີ້ບໍ່ມາ ຊັບ ເປືອງນ້ຳມັນເທົ່າກັນ. ອັນນີ້ຂ້ອຍແປງແຜນໃຫ້ເຈົ້າເບິດແລ້ວ ເຂົາມາເອງທຸກບັນຊີໂຕນັ້ນ ໃຜຮັກ ພະຍາປອນລາວຊິໂທເອງລາວ ແມ່ນບໍ່? ຫັ້ນ ມັນເປັນຈັ່ງຊັ້ນ. ດຽວຕໍ່ໄປນີ້ມັນມີເນາະ ມີອັນນີ້ເດ້ນີ້ ມີອີກອັນນີ້ ພະຍາປອນນີ້ ຕົວຢ່າງຫົວໜ້ານີ້ ຊິມີອີກ ບັດໂທລະສັບອີກເດືອນລະແສນຈັ່ງຊີ້ ດີບໍ່ດຽວນີ້? ໂອ້ຍ ໃຊ້ໃຫ້ຟຣີໂລດແຫຼະ ເດືອນລະແສນ ເອົາບໍ່ດຽວນີ້? ໄອ້ ອັນນ່າ ຄືເຮົາເຮັດຈັ່ງຊີ້ນະ ຖາມວ່າ ກໍເລີຍບອກວ່າມັນບໍ່ເໝາະກັບທຸກຄົນ ມັນເໝາະກັບຄົນທີ່ເຂົ້າໃຈທຸລະກິດເຮົາກ່ອນ ແລ້ວໄປໃສ່ໃຈເລື່ອງຄົນກະຈອກກະແຈກຫັ້ນ ມັນບໍ່ໄດ້ເໝາະນຳກັນ ເຮົາມັນຫຍຸ້ງຍາກ ແລ້ວເອົາໄປຂາຍແລ້ວກໍແລ້ວ ບໍ່ໄດ້ ເຂົ້າໃຈບໍ່? ບໍ່ໄດ້ ມັນບໍ່ໄດ້ສົ່ງເສີມແນວນັ້ນນະ. ແລ້ວເຈົ້າກໍບອກວ່າສຸດທ້າຍມາໄປຂາຍຂອງເຈົ້າຂອງເບິດ ບັດຊິລົງຄະແນນຈະໄປຕົວະເຂົາ ບັດຊິເອົາມາລົງ ບໍ່ລົງບາດນີ້ ສ່ຽງບໍ່? ສ່ຽງ. ແລ້ວໄປບອກວ່າໂອນເງິນ ເອົາເງິນໄປໃຫ້ບໍລິສັດແລ້ວ ເຂົາມາລົງໃຫ້ເຈົ້າທີ່ສັ່ນ ມັນຈະເປັນຈັ່ງຊີ້. ສະນັ້ນເຮົາຕ້ອງແຈ້ງຕຳຫຼວດໄວ້ລ່ວງໜ້າໂລດນະ. ຂ້ອຍຊິຟ້ອງຄົນມາໃຫ້ຈັບ ຜູ້ຊ່ວຍຂ້ອຍແດ່ ຂ້ອຍຊິເອົາເງິນໃຫ້ເຈົ້າໂລດເດ້. ຕ້ອງຂຽນໃຫ້ເບິດ ຂ້ອຍຈັກວ່າບັນຫາທີ່ເກີດຂຶ້ນ ຂ້ອຍຮູ້ໂລດນະ ເພາະຂ້ອຍເຄີຍເຮັດມາເບິດແລ້ວ. ແມ່ນຂ້ອຍບໍ່ເຄີຍໃດ ເປີດມາ 10 ສາຂາ ເຈັງຍ້ອນພວກຜີປອບແຫຼະ ຄິດຈັ່ງຊີ້ແຫຼະ. ບໍ່ໄດ້ ບໍ່ໄດ້ ບໍ່ເອົາ. ເຂົ້າໃຈເນາະ ຄວາມໝາຍເນາະ? ເອົາ ເປັນຕາມ່ວນບໍ່? ມ່ວນ. ໄອ້ຢາ ໂອ້ ມືຄີບອດຂ້ອຍຍິ້ມເປີຍເລີຍນະ. ເຄີຍໄປເດ້ເນາະ ຍິ້ມຫວານຂະໜາດຊ່ວງນີ້ ສະແດງເຫັນອະນາຄົດເນາະ ເຫັນແລ້ວ ເຫັນແລ້ວ. ອ້າວ ໂອເຄ ມີໃຜຖາມເພີ່ມເຕີມບໍ່? ເຂົ້າໃຈເນາະ? ເອົາ ຖາມໄດ້ເດ້ ຖາມໄດ້ ຖາມໄດ້ ຖາມໄດ້. ຖາມບໍ່ອາຈານ? ອາຈານຄັນຄຳເອີຍ. ໂອເຄ ໂອເຄ. ອັນນີ້ຍັງວ່າ ອັນນັ້ນ ຫຼັງມາຈາກຫວຽດນາມເນຍ ຂ້າພະເຈົ້າກໍເລີ່ມເດ້ ເລີ່ມຊິລົງ S2 ດຽວນີ້ເປີດ S1 ສາລະວັນກ່ອນ. ບັດນີ້ S2 ບັດນີ້ S2 ບັດນີ້ຄືການລົງບ້ານ ແລ້ວກໍໄປເອົາຫົວໜ້າໜ່ວຍເບິດແຕ່ລະບ້ານ ສາລະວັນ. ແລ້ວສາລະວັນກໍຊິຍຶດສະຫວັນນະເຂດ ຄືວ່າບໍ່ລວຍກໍຢ່າມັນນະ ຂ້ອຍໄດ້ເຮັດ ຂ້ອຍມັກ ຂ້ອຍເຮັດ. ແຕ່ຄຳເວົ້າໄດ້ຄັກບໍ່ນີ້? ໂອ້ຍ ຜູ້ຊິລົງທຶນແມ່ນໃຜ? ຫົວໜ້າເຂົານີ້ ວິຊາການເຂົາຊິລົງທຶນເອງເຂົາ ເຂົາຊິສັ່ງ 3.2 ຕັນເອງເຂົາ ເຂົາຊິສັ່ງກາເຟເອງເຂົາ ບໍ່ຈົບບໍ່ສິ້ນ. ບາດນີ້ກາເຟ ເບິ່ງເດີບາດນີ້ເດີ ທ່ານເບິ່ງບາດນີ້ ອ້າວ ມາເບິ່ງ ມາເບິ່ງ ຕອນນີ້ເດີ ເຮົາກໍເລີຍມີລະບົບການລັອກທາງໄວ້ຫຼາຍຊ່ອງທາງ. ກະຈັ່ງວ່າລະດັບເຮົາປານນີ້ ທຸກກໍບໍ່ແມ່ນເຮົາໄດ້ເດີ ມັນຕ້ອງລວຍ ສະຫຼາດປານນີ້ ທຸກນີ້ບໍ່ຈັກຊິເອົາແຫຼະ. ຄັນເຮົາເກັ່ງປານນີ້ຍັງທຸກຢູ່ນີ້ ຫ້ວຍ ບໍ່ເປັນຕາເຮັດຫຍັງເດ້ ຟັງເວົ້ານີ້ ນອນເກືອໝູຢູ່ເຮືອນເດີເນາະ ບໍ່ຕ້ອງເຮັດອີ່ຫຍັງດອກ ລວຍ. ມັນຕ້ອງສະຫຼາດ ແລະ ມັນຕ້ອງລວຍເດ້ເຮີ້ຍ ຫຼັກການມັນ. ອ້າວ ໂອເຄ ເມື່ອກີ້ຂໍ້ 9 ເນາະ ເວົ້າເຖິງອັນນັ້ນ ຫົວໜ້າເນາະ ເມື່ອກີ້ເນາະ ຫົວໜ້າຜ່ານໄປແລ້ວເດີ ຫົວໜ້າ ຫົວໜ້າຜ່ານໄປແລ້ວ ຫົວໜ້າຜ່ານໄປແລ້ວ. ດຽວຕໍ່ໄປ ອັນນັ້ນ ຈົບ ຂ້າພະເຈົ້າໄປເບິ່ງ ຈະເປັນຫົວຂໍ້ງານວັນທີ 7 ວັນທີ 7 ເດີ ງານວັນທີ 7 ຊິລົມກັນເລື່ອງງານເອລາວັນເນາະ ຊິມອບຜູ້ໃດຮັບຜິດຊອບອີ່ຫຍັງແດ່ເນາະ ແລ້ວວັນທີ 8 ອີກພ້ອມຄືກັນເນາະ ງານເຮົາ. ຕໍ່ອີກນິດໜຶ່ງເດີ. ໂອເຄ ຕົວນີ້ເຮົາເຂົ້າໃຈແລ້ວວ່າຫົວໜ້າໜ່ວຍ ຫົວໜ້າໜ່ວຍ ຄັນຕາມຫຼັກແມ່ນຕາມຫົວຂໍ້ນີ້ເນາະ ອັນນີ້ແມ່ນເຮົາເອົາໃສ່ຕອນວ່າຄົນມັນຫຼາຍແລ້ວ ຄົນມັນຫຼາຍແລ້ວ ແຕ່ຕອນນີ້ຄົນກຳລັງໃໝ່ ກໍໃຫ້ໄປກ່ອນ. ຄັນໄປຕາມນີ້ນີ້ແມ່ນເສືອຟຣີໄປເລີຍໂລດ ແຕ່ໄປຕາມນີ້ເດ້ ເບີກໄປເລີຍໂລດ. ຕົວຢ່າງຄືເອື້ອຍສຸຖາມວ່າ ເຂົາເປັນຕົວນີ້ຕົວ ຄັນເຂົາເປັນຕາມນີ້ແມ່ນມາເບີກຟຣີໂລດ ບໍ່ເປັນຫຍັງ ເອົາໄປເລີຍ. ແ ຕ່ຄັນວ່າຊິຈັບມາໂລດຈັ່ງຊີ້ ເຮົາກໍບໍ່ຢາກໃຫ້ລະ ເພາະວ່າຈັກເຂົາເປັນໃຜ. ເຂົ້າໃຈບໍ່ຄວາມໝາຍນະ? ແຕ່ຄັນເຂົາເປັນໃນຂັ້ນຕອນຂອງເຮົາແລ້ວຊີ້ນະ ເຂົາເປັນກຸ່ມລີເດີໃດ ມີໃບຢັ້ງຢືນໃຫ້ເຮົາແລ້ວຊີ້ນະ ອັນນີ້ງ່າຍເລີຍ ເອົາມາລົມກັນໂລດ ລົມກັນໂລດ ກໍເຮົາກໍໃຫ້ໄປເລີຍ. ໂອເຄບໍ່ນີ້? ແຕ່ວ່າເຮົາຊິໄປເອີ້ນກັນເອງຢູ່ບ້ານມາເວົ້າກັນນີ້ ມັນບໍ່ໄດ້ເດ້ ວ່າເຮົາບໍ່ຈັກເດ້ວ່າແມ່ນໃຜຈັ່ງໃດ ເວົ້າຈັ່ງໃດ ເດີນຈັ່ງໃດ ແລ້ວໄປປຶບ ຈັກຊິເອົາເສື້ອເຂົາໄປເຮັດອີ່ສັງ ໄປປຶບບໍ່ໄດ້ຄືວ່າ ບໍ່ໄດ້ຮຽນຮູ້ນຳເຂົາ ຄຽດຢ່າງຕາຍ ເອົາເສື້ອໄປຊຸບໃສ່ນັ້ນ ອີ່ຫຍັງກໍ ຫຸ່ນພະຍົນ ແລ້ວກໍໃຫ້ມ້າໃສ່ຂອງ ຕາຍແລ້ວ ເຮົາຢູ່ພີ້ບໍ່ໄດ້ເດ້ ເຮົາກໍສ່ຽງ ມີຄວາມສ່ຽງ. ໂອເຄເນາະ. ຂໍ້ທີ 10 ເນາະ ມີລາຍໄດ້ຂໍ້ 10 ແມ່ນລາຍໄດ້ຈາກ SM ກັບ MM 12 ຊ່ອງທາງ ກໍຄືຕາມຜັງນີ້ແຫຼະ. SM ຄືກຳໄລ ຄັນໜຶ່ງ ບອກອີກທີ ຕົວນີ້ຄະແນນລົງ ເຫັນບໍ່? ມັນມີສອງຂໍ້ ເຮົາບອກກິນ ຝັ່ງນີ້ SM ຮຽນຂຶ້ນ ຝັ່ງນີ້ MM ຮຽນຂຶ້ນ ແຕ່ MM ຈະຕ້ອງມີຄະແນນ 1000 ຄະແນນກ່ອນ ຈັ່ງມີສິດໄດ້ແບບນີ້. ຈັ່ງເຮັດຕາມນີ້ ຄັນບໍ່ມີ 1000 ຄະແນນ ບໍ່ມີສິດໄດ້ຈັກອັນເລີຍ ເຂົ້າໃຈຊີ້ຊະ. ຄັນບໍ່ເປັນຄຣາວໄດມອນ ແມ່ນບໍ່ມີສິດໄດ້ຕົງນີ້ ວ່າຊັ້ນຊະ. ຄັນໄດ້ຜັງບໍລິສັດ ຕົວນີ້ຕ້ອງຮຽນຂຶ້ນ ຈັ່ງໄດ້ຕາມຕຳແໜ່ງ. ຄັນບໍ່ຮຽນແມ່ນໄດ້ຕົວນີ້ ແຕ່ຕ້ອງມີຄະແນນຢູ່ໃນນັ້ນ 1000 ຄະແນນ ຫຼືເປັນຄຣາວໄດມອນ ຈັ່ງມີສິດໄດ້. ໂອເຄເນາະ ຂໍ້ນີ້ເນາະ ຂໍ້ທີຕົວນີ້ເດີ ແລະຂໍ້ຕົວນີ້ ບັດນີ້ຂໍ້ທີ 12 ຂໍ້ສຸດທ້າຍ ຂໍ້ສຸດທ້າຍຕົວນີ້ໝາຍຄວາມວ່ານີ້ນະ ເນີ້ຍ 12 ຂໍ້ນີ້ ຕົວນີ້ 11 ໜຶ່ງ ສອງ ສາມ ສີ່ ຕົວນີ້ຫົກ ຕົວນີ້ຫ້າ 11 ເນາະ. ບັດຂໍ້ 12 ມັນຢູ່ໃສ? ຂໍ້ 12 ເປັນຈັ່ງຊີ້ ຜູ້ໃດເປັນຫຸ້ນສ່ວນສິນຄ້າເນາະ ເຮົາຊື້ສິນຄ້າບໍລິການເອງຕ່າງໆຫັ້ນນະ ແມ່ນບໍລິສັດຈະໃຫ້ເຈົ້າຈັດການເລີຍ ກັບກຳໄລເປັນຂອງຕົວເອງ. ຕົວຢ່າງຄືອາຈານມົງປະເສີດ ລາວເປັນ ລາວຫາຫົວໜ່ວຍ ທີ່ຈິງເຮົາບໍ່ຕ້ອງເປັນເອງເດີຫົວໜ່ວຍເດີ ລະບົບນີ້ອອກແບບມາໃຫ້ເຮົານີ້ລວຍ ແຕ່ຄົນຢູ່ໃນລະບົບນີ້ມັນບໍ່ໄດ້ລວຍ. ເອົາຕົງໆຊະ ຄົນລວຍຄືຄົນເປັນຜູ້ຖືລະບົບ ບໍ່ແມ່ນຄົນໄປຢູ່ໃນລະບົບ. ຄົນຜະລິດເກມ ເປັນຄົນຫຼິ້ນ ເປັນຄົນລວຍ ແຕ່ຄົນຫຼິ້ນເກມເປັນຄົນຫຍັງ? ເສຍທຸກພ້ອມເສຍເວລາ ແມ່ນບໍ່? ຄົນຄ້າຢາບ້າເປັນຄົນລວຍ ຄົນກິນຢາບ້າເປັນຈັ່ງໃດ? ນີ້ເວົ້າໃຫ້ຟັງນີ້ຊິ ຄົນຜະລິດເຟສບຸກຕ່າງໆ ໃຫ້ເຮົາຫຼິ້ນລວຍບໍ່? ມາກ ຊັກເກີເບີກ ລວຍ ຜູ້ຫຼິ້ນເປັນຈັ່ງໃດ? ຜູ້ປູກຕົ້ນກະທ່ອມເປັນປ່າຂາຍລວຍເປັນສາຍ.